ດີທຸກຄົນ, ເຈີກັນກໍຈະຊວນມາເຂົ້າຄົວອີກຄືເກົ່າເນາະ. ເຊິ່ງວ່າມື້ນີ້ຫັ້ນຕຸກຈະພາມາເຮັດສະປາເກັດຕີສະໄຕເມັກຊິກັນກິນເນາະ. ເຊິ່ງວ່າທີ່ເຫັນຢູ່ນີ້ ອັນນີ້ກໍຄືຈະເປັນວັດຖຸດິບທີ່ວ່າເຮົາຈະໃຊ້ເຮັດສະປາເກັດຕີໃນມື້ນີ້ເນາະທຸກຄົນເນາະ. ອັນດັບແລກກໍຄືທີ່ເຫັນນີ້ເປັນໝາກເຜັດໃຫຍ່ ເຂົາເຈົ້າຈະເອີ້ນ poblano pepper ບໍ່ເນາະ. ຖ້າວ່າອອກສຽງຜິດແນວໃດກໍຕ້ອງຂໍອະໄພນຳເນາະ. ອັນນີ້ກໍຈະເປັນໝາກເຜັດໃຫຍ່ ຫຼືວ່າພິກມັນກໍຈະບໍ່ໄດ້ເຜັດເດ້ທຸກຄົນ, ກໍຈະອອກແບບຫວານໆແດ່ເນາະ. ເຊິ່ງວ່າຕຸກກໍຈະເອົາມາດາດໃນກະທະຮ້ອນໆແບບນີ້ ເພາະວ່າຫຍັງ ພໍໃຫ້ສຸກ ໃຫ້ເປືອກ ຫຼືວ່າໃຫ້ໜັງຂອງໝາກເຜັດຫັ້ນນະທຸກຄົນ ລອກອອກໄດ້ເນາະ. ນີ້ກໍຈະປິດຝາ, ແຕ່ວ່າຖ້າຢ່າງບ້ານເຮົາຫັ້ນມີເຕົາຖ່ານເຕົາປີ້ງຢູ່ແລ້ວ ກໍເອົາໄປຍ່າງຫັ້ນແຫຼະທຸກຄົນ ເພື່ອວ່າຈະໄດ້ລອກເອົາກາບຂອງໝາກເຜັດຫັ້ນນະອອກໄດ້ງ່າຍໆເນາະ. ແຕ່ວ່າເຮົາຢູ່ຕ່າງປະເທດຊີ້ ມັນຈະໄປຫາແບບເຕົາຖ່ານກໍບໍ່ມີເນາະທຸກຄົນເນາະ, ກໍໃຊ້ວິທີນີ້ ເອົາມາດາດໃສ່ໝໍ້ຮ້ອນໆແບບນີ້ ກໍສຸກ ແລ້ວກໍລອກເປືອກຂອງໝາກເຜັດຫັ້ນອອກໄດ້ຄືກັນເນາະທຸກຄົນ. ດຽວຕຸກກໍຈະຄ່ອຍເຮັດໄປເນາະ ຈົນກວ່າວ່າຈະສຸກ ເພາະວ່າໃຫ້ເປືອກຫັ້ນລອກອອກໄດ້ພຸ້ນແຫຼະເນາະ. ໃນລະຫວ່າງທີ່ວ່າເອົາມາດາດໃນໝໍ້ແບບນີ້ ທຸກຄົນກໍຢ່າລືມວ່າຕ້ອງໄດ້ມາກັບດ້ານ ຫຼືວ່າມາພິກມາປີ້ນ ເພື່ອວ່າໃຫ້ທາງໃນຂອງໝາກເຜັດຫັ້ນກໍສຸກນຳເນາະ, ແລ້ວກໍດ້ານນອກທີ່ເປັນເປືອກຫັ້ນກໍສຸກ ເພື່ອວ່າເຮົາຈະໄດ້ລອກອອກໄດ້ງ່າຍໆເນາະ. ຢ່າງທີ່ຕຸກເຫັນ ຕຸກກໍເຮັດແບບນັ້ນເລີຍເນາະ. ອັນນີ້ຫຼັງຈາກທີ່ວ່າກະວ່າສຸກແລ້ວເນາະ ອ່ອນສຸກແລ້ວ ແລ້ວກໍພໍວ່າໃຫ້ເຮົາລອກອອກໄດ້ ເຮົາກໍເອົາອອກເລີຍເນາະທຸກຄົນເນາະ. ເຊິ່ງວ່າກໍຈະໄດ້ປະມານນີ້ ແລ້ວຕຸກຫັ້ນຈະເອົາໃນສ່ວນຂອງແຜ່ນແຣັບ ຫຼືວ່າພລາສຕິກທີ່ວ່າເຮົາໃຊ້ແຣັບອາຫານຫັ້ນແຫຼະທຸກຄົນ ມາປົກໄວ້ ເພື່ອວ່າມາຫໍ່ແຫຼະເນາະ ໃຫ້ອາຍຮ້ອນອອກ ໃຫ້ນ້ຳເຫື່ອອອກ ເພາະວ່າເຮົາຈະໄດ້ລອກເປືອກຂອງໝາກເຜັດຫັ້ນອອກໄດ້ງ່າຍໆ. ຕຸກກໍຈະພັກໄວ້ກ່ອນເນາະ. ອັນນີ້ຫຼັງຈາກທີ່ເຮົາພັກໄວ້ແລ້ວ ເຫັນວ່າຈະອອກເຫື່ອ ອອກເປັນນ້ຳເຫື່ອແບບນີ້ເລີຍທຸກຄົນ. ອັນນີ້ເພື່ອວ່າຢາກໃຫ້ໝາກເຜັດຫັ້ນປຽກຫັ້ນແຫຼະເນາະ ເຮົາຈະໄດ້ແບບລອກກາບອອກໄດ້ແບບງ່າຍໆຫັ້ນນະທຸກຄົນເນາະ. ອັນນີ້ກໍຈະປະມານນີ້ ດຽວຕຸກກໍຈະຄ່ອຍມາແກະ ຫຼືວ່າມາລອກເອົາເປືອກຫັ້ນອອກເນາະທຸກຄົນເນາະ. ກໍຕ້ອງໃຊ້ເວລາໜ້ອຍໜຶ່ງເນາະ. ອັນນີ້ກໍດຽວຕຸກກໍຈະຄ່ອຍໆເຮັດໄປຈົນກວ່າແລ້ວ ແລ້ວເຮົາກໍຈະໄປເບິ່ງໃນສະເຕັບຕໍ່ໄປນຳກັນເນາະ. ຫຼັງຈາກທີ່ວ່າເຮົາລອກໃນສ່ວນຂອງເປືອກໝາກເຜັດແລ້ວ ນີ້ຕຸກກໍຈະມາເຮັດໃນຂັ້ນຕອນຕໍ່ໄປເນາະ. ນີ້ຈະໃຊ້ເປັນນ້ຳມັນພືດທົ່ວໄປຫັ້ນແຫຼະທຸກຄົນ ເຊິ່ງວ່າເຮົາກໍຈະເອົາໃນສ່ວນຂອງຫອມໃຫຍ່ ແລ້ວກໍກະທຽມເນາະ ເອົາມາດາດໃຫ້ ເອີ້ນວ່າໃດ ມາດາດ ມາໃຫ້ພໍສຸກຫັ້ນນະທຸກຄົນ. ເພາະວ່າຖ້າວ່າເຮົາໃສ່ແບບດິບໆເລີຍ ມັນຈະມີກິ່ນຂິວເດ້ເນາະ ໃນສ່ວນຂອງຫອມຫົວໃຫຍ່ ຫຼືວ່າກະທຽມຊີ້ ກໍຕ້ອງເອົາມາດາດ ຫຼືວ່າມາຈຽວໃນນ້ຳມັນໃຫ້ສຸກໜ້ອຍໜຶ່ງກ່ອນເນາະທຸກຄົນເນາະ. ອັນນີ້ສັງເກດເຫັນເລີຍວ່າສີຂອງກະທຽມ ແລ້ວກະສ່ວນຫອມຫົວໃຫຍ່ໃສໆແບບນີ້ນະ ຖືວ່າສຸກແລ້ວເດ້ທຸກຄົນເນາະ. ນີ້ຈະໄດ້ປະມານນີ້ ແລ້ວກະຈະເອົາມາເທລວມກັນໃນເຄື່ອງປັ່ນເດີທຸກຄົນເດີ. ໃນສ່ວນຂອງໝາກເຜັດທີ່ເຮົາດາດໄປຫັ້ນເນາະ ແລ້ວກະທຽມ ຫອມໃຫຍ່ຫຍັງ ກໍຄືຈະເອົາມາໃສ່ໃນເຄື່ອງປັ່ນແບບນີ້ ເພື່ອວ່າເຮົາຈະໄດ້ປັ່ນລວມກັນເນາະ. ແລ້ວທີ່ເຫັນຢູ່ນີ້ເປັນພາສລີບໍ່ເນາະ ເຂົາເຈົ້າເອີ້ນເນາະ ຢູ່ນີ້ ແຕ່ກິ່ນຫັ້ນນະທຸກຄົນ ຈະຄ້າຍໆຄືກັນກັບຜັກນອກໄທບ້ານເຮົາໃດ໋ ມັນຈະອອກກິ່ນປະມານນັ້ນ ແລ້ວກໍຈະອອກຫວານໆແດ່ເນາະ. ອັນນີ້ກໍຈະເປັນຜົງຄະນໍເນາະ ແລ້ວກໍໃນສ່ວນຂອງຄຣີມຊີສ ແລ້ວກໍເຮຟວີຄຣີມຫຍັງ ພວກເຮົາກໍຈະໃສ່ໃນສ່ວນຂອງໂຕນີ້ນຳເນາະ. ໃນສ່ວນຂອງເຮຟວີຄຣີມ ແລ້ວກໍຄຣີມຊີສນະທຸກຄົນ ອັນນີ້ໃຫ້ກະເອົາປະລິມານທີ່ເຮົາເຮັດ ຈະເຮັດໜ້ອຍເຮັດຫຼາຍຫັ້ນນະ ກໍຄືຢາກໄດ້ຄວາມເຂັ້ມຂຸ້ນປະມານໃດ ເຮົາກໍໃສ່ລົງໄປໄດ້ເນາະ. ແຕ່ວ່າອັນດັບແລກຫັ້ນແນະນຳວ່າບໍ່ໃຫ້ໃສ່ຫຼາຍເທື່ອ ຖ້າວ່າເຮົາປັ່ນອອກມາແລ້ວ ຄວາມເຂັ້ມຂອງຊອສຫັ້ນນະ ມັນຍັງບໍ່ເຂັ້ມ ມັນໜຽວຫຼາຍຊີ້ ເຮົາກໍສາມາດແອດ ຫຼືວ່າເພີ່ມໃນສ່ວນຂອງນ້ຳຂອງຫຍັງເຂົ້າໄປໄດ້ເນາະ. ທີ່ເຫັນນ້ຳໃສໆນີ້ຈະເປັນນ້ຳທີ່ຕຸກໃຊ້ຕົ້ມສະປາເກັດຕີຫັ້ນແຫຼະທຸກຄົນ. ຕຸກຈະເອົາມາເທໃສ່ໜ້ອຍໜຶ່ງເນາະ ມັນກໍຈະໄດ້ກິ່ນຫອມຂອງເສັ້ນສະປາເກັດຕີມານຳຊີ້ນະ. ດຽວກໍຈະປັ່ນກ່ອນເນາະ ປັ່ນໃຫ້ລະອຽດເລີຍ. ອັນນີ້ຫຼັງຈາກທີ່ວ່າປັ່ນແລ້ວກໍຈະໄດ້ອອກມາປະມານນີ້ທຸກຄົນ. ສີກໍຈະຂຽວໆແບບນີ້ ເພາະວ່າເຮົາຢາກໄດ້ສີຂຽວແບບນີ້ ເພາະວ່າເຮົາຈະໄປຄຸກເຂົ້າກັບເສັ້ນສະປາເກັດຕີຫັ້ນນະ ມັນກໍຈະໄດ້ດູໜ້າກິນເນາະ. ອັນນີ້ເປັນຄັ້ງແລກຄືກັນທີ່ວ່າຕຸກເຮັດເນາະ ວ່າເຫັນເຂົາເຈົ້າເຮັດໃຫ້ກິນແລ້ວມັນແຊບ ຢາກເຮັດກໍເລີຍມາຮຽນເຮັດເອງນະທຸກຄົນ. ກໍຄືຈະປະມານນີ້ເນາະ. ແລ້ວອັນດັບຕໍ່ໄປກໍຄືຈະມາຕົ້ມໃນສ່ວນຂອງເສັ້ນສະປາເກັດຕີເນາະ. ອັນນີ້ກໍຄືເສັ້ນນ້ອຍເສັ້ນໃຫຍ່ແລ້ວແຕ່ເຮົາມັກເດີທຸກຄົນເດີ. ອັນນີ້ຕຸກກໍເລືອກເປັນເສັ້ນນ້ອຍເນາະ ກໍຈະຕົ້ມໃຫ້ຈົນກວ່າເສັ້ນຫັ້ນສຸກຫັ້ນອ່ອນດີພຸ້ນແຫຼະເນາະ. ແຕ່ໃນລະຫວ່າງນີ້ເຮົາກໍມາຄົນນຳເນາະ ເພາະວ່າບໍ່ຢາກໃຫ້ເສັ້ນສະປາເກັດຕີຫັ້ນຕິດຫັ້ນນະທຸກຄົນ. ແຕ່ວ່າຢ່າລືມວ່າຕຸກຫັ້ນໃສ່ເກືອ ແລ້ວກໍນ້ຳມັນພືດລົງໄປນຳເນາະ. ເກືອກໍປະມານໜຶ່ງບ່ວງກາເຟ ນ້ຳມັນພືດກໍຈະປະມານໜຶ່ງບ່ວງແກງປະມານນັ້ນ ເພື່ອວ່າໃສ່ບໍ່ໃຫ້ເສັ້ນຂອງສະປາເກັດຕີເຮົາຫັ້ນຕິດກັນຫັ້ນນະທຸກຄົນ. ຕຸກກໍຈະໃສ່ລົງໄປນຳເນາະ. ອັນນີ້ຫຼັງຈາກທີ່ຕົ້ມອອກມາແລ້ວ ກໍຈະໄດ້ປະມານນີ້ເນາະທຸກຄົນເນາະ ສຳລັບເສັ້ນ ກໍເພາະວ່າຕຸກບໍ່ໄດ້ເຮັດຫຼາຍ ເຮັດພໍກິນສອງສາມຈານປະມານນັ້ນເນາະ. ນີ້ເຮົາກໍຈະມາລາດດ້ວຍຊອດສະປາເກັດຕີ ຫຼືວ່າກຣີນສະປາເກັດຕີ ຊອດຂຽວທີ່ວ່າເຮົາເຮັດໄວ້ຫັ້ນແຫຼະທຸກຄົນເນາະ. ອັນນີ້ມັກແບບຊອດໜ້ອຍຊອດຫຼາຍ ເຮົາສາມາດເພີ່ມໄດ້ໃນຂັ້ນຕອນຂອງການກິນເນາະ. ອັນນີ້ກໍຄືຖ້າຜູ້ໃດທີ່ວ່າແບບມັກສະດວກແດ່ ອາດຈະຄຸກເຂົ້າໄປເລີຍ ເອົາເສັ້ນລົງໄປຄຸກໃນໝໍ້ກັບສະປາເກັດຕີເລີຍກໍໄດ້. ແຕ່ວ່າຖ້າວ່າແຍກແບບນີ້ ເຮົາກໍຈະໄດ້ແບບກິນຕອນໃດກໍໄດ້ ເສັ້ນມັນຈະໄດ້ບໍ່ອືດຫັ້ນນະທຸກຄົນເນາະ. ອັນນີ້ລອງໄປເຮັດເບິ່ງເນາະ ການເຮັດກຣີນສະປາເກັດຕີ ຫຼືວ່າສະປາເກັດຕີຂຽວສະໄຕເມັກຊິກັນນີ້ກໍເຮັດໄດ້ບໍ່ຍາກເນາະທຸກຄົນເນາະ. ກໍຈະປະມານນີ້ເນາະ. ຖ້າວ່າຜູ້ໃດຢາກລອງເອົາສູດນີ້ໄປເຮັດກິນຫັ້ນນະທຸກຄົນ ລອງເອົາໄປເຮັດເບິ່ງແບບງ່າຍໆເລີຍ ແຕ່ກໍໄດ້ແບບສະປາເກັດຕີແຊບໆອອກມາກິນແລ້ວເນາະ. ຖ້າຜູ້ໃດທີ່ວ່າມີແບບເບກັນທີ່ວ່າເຮົາທອດກອບ ເຮົາຢາກໂຮຍເຮົາຫຍັງໃສ່ນຳນະ ໄດ້ເດີທຸກຄົນເດີ. ນີ້ຕຸກກໍຈະມາແຕ່ງໜ້າໜ້ອຍໜຶ່ງເນາະ ກ່ອນທີ່ວ່າເຮົາຈະກິນ ກໍຈະປະມານນີ້ເນາະ. ແຕ່ງດ້ວຍພາສລີທີ່ວ່າເຮົາປັ່ນຫັ້ນແຫຼະທຸກຄົນ ເປັນຍອດເປັນໃບ ເຮົາກໍມາແຕ່ງໜ້າໃຫ້ມັນງາມ ກໍຈະອອກມາປະມານນີ້ເລີຍເນາະ. ສຳລັບມື້ນີ້ຫັ້ນກໍຈະຝາກໄວ້ເທົ່ານີ້ເນາະ ສຳລັບການເຮັດເສັ້ນສະປາເກັດຕີສະໄຕເມັກຊິກັນແບບນີ້ຫັ້ນນະທຸກຄົນ. ຖ້າຜູ້ໃດຢາກລອງເຮັດກໍລອງເຂົ້າມາເບິ່ງສູດນີ້ ລອງເອົາໄປເຮັດກິນຢູ່ບ້ານໄດ້ງ່າຍໆແຊບໆເລີຍເນາະທຸກຄົນເນາະ. ແລ້ວຈັ່ງໃດເຮົາກໍມາເຈີກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າ ດຽວຕຸກກໍຈະມີຫຍັງມາຕ້ອນມາຝາກ. ທຸກຄົນກໍຢ່າລືມກົດຕິດຕາມ ກົດ Subscribe ກົດຄອມເມັນ ເພື່ອວ່າເປັນກຳລັງໃຈໃຫ້ກັບເຈົ້າຂອງຊ່ອງນີ້ແດ່ເນາະທຸກຄົນເນາະ. ແລ້ວຈັ່ງໃດເຮົາມາເຈີກັນໃໝ່ໃນຄລິບໜ້າ EP ໜ້າເນາະ.